ບິ່ງບາດ ໄປແລ່ນເລີຍ ນ້ອງສາຍຟ້າ. ໂຕ ປັບ ໝາກສິບເລີຍ. ເອົາ ເອົາ ບາດນີ້ ແອມເຢຍເດີ ເອົາແປ້ງອອກເດີ. ຢ່າເອົາມືລູບຂຶ້ນຄືເຕົາເດ້. ເອົານີ້ ເອົານີ້ ໂຕນີ້ ເອົາໂຕໃຫຍ່ໆເນາະ. ນີ້ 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 ໂຕໃຫຍ່ນີ້ມາຫ້ອງ. ເຮັດຫຍັງນະ? ນີ້ ນວດໃສ່ໂຕນັ້ນແຫຼະ. ຊິໂບກບໍ່ອັນນີ້ກໍໄດ້. ອໍ ໄປກໍລູບ ລູບ ລູບໂລດ. ທາງນ້ອງໆເພິ່ນກຳລັງພາກັນໂບກແອວຫ້ອງນ້ຳເນາະ. ຄັກໆໆໆ ພີ່ນ້ອງເອີຍ ນ້ອງສາຍຟ້ານີ້ເກັ່ງອີ່ຫຼີ ນ້ອງສາຍຟ້ານີ້ເນາະ. ແຕັດເນາະ. ແປະໃສ່ ມານັ້ນນຳ. ໂອ້ ເອົາຂຶ້ນມາສູງໆ ເອົາແຖວແອວມັນໄວ້. ເຮັດແອວມັນລະອຽດເບິ່ງແຫຼະ ຖືວ່າຜ່ານງານ ການຮຽບຮ້ອຍ. ຮູ້ຈັກເຮັດ. ທາງຊ່າງມັນກຳລັງປັ່ນ ປັ່ນ ປັ່ນຢູ່ພີ່ນ້ອງເອີຍ. ໂອ້ໂທ້ ນີ້ພີ່ນ້ອງເອີຍ ພໍດີເລື່ອນໄປເຫັນຄລິບນີ້ເນາະ. ເພິ່ນກຳລັງໄປ ອັນນີ້ຄລິບເບົາຍາວພີ່ນ້ອງເນາະ. ຄລິບເບົາຍາວ ເພິ່ນກຳລັງໄປສົ່ງລູກຢູ່ທີ່ປາສາດ ຖືວ່າມາ ປາສາດບ້ານພູງາ ແລ້ວເນາະ. ທາງອ້າຍເບົາຍາວພີ່ນ້ອງເນາະ. ແມ່ນ ທາງເຮົາກໍເຫັນໃນຄລິບເພິ່ນໄປສົ່ງລູກ ມ້ຽນລູກຢູ່ປ່າບ້ານເຮົາພຸ້ນແຫຼະເນາະ. ມາຮອດມາເຖິງແລ້ວພີ່ນ້ອງເອີຍ. ເອົາ ຈັ່ງໃດກໍທາງເຮົາກໍເສຍໃຈນຳທາງເພິ່ນພີ່ນ້ອງເນາະ ທີ່ສູນເສຍ. ກ່ອນອື່ນກໍຂໍສະແດງຄວາມເສຍໃຈກັບທາງອ້າຍເພິ່ນພີ່ນ້ອງເອີຍເນາະ ໂດຍ ທີ່ເສຍອ້າຍອັນເປັນທີ່ຮັກເນາະ ທີ່ວ່າ ໄດ້ແລ້ວ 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 ໄດ້ແລ້ວ. ເຈົ້ານະມັກຈອດລົດຈໍ້ຂ້ອຍຊັ້ນແຫຼະ ມັນຈຶ່ງເຈີຂູດໂລດນະ. ໂອ້ຍ ເນາະ ນີ້ເດ້ ນີ້ບໍ່ ແມ່ນໆ ເຫັນບາດແຜໃນໃຈເລີຍ. ເອົາລະ ຄວາມຈຳຂ້ອຍຊິເຕັມອີກແລ້ວ. ໂອ້ ເອົາອີກແລ້ວກັບຄວາມຈຳນີ້ ຄືໃໝ່ ໂອ້ຍ ຄືໃໝ່ເລີຍ. ເອົາ ເຮົາກໍຖ່າຍມາໃຫ້ມັນເກີນ 50 ນາທີ. ແມ່ນ 50 ນາທີນີ້ມັນເຕັມແລ້ວນີ້ເນາະ. ເອົາ ພີ່ນ້ອງເອີຍ ສະບາຍດີພີ່ນ້ອງເອີຍເນາະ ສະບາຍດີເດີ. ສະບາຍດີ ສະບາຍດີ ເນາະ. ເອົາ ພໍດີມາແຕ່ທາງດຽວກັນນັ້ນແຫຼະພີ່ນ້ອງເອີຍເນາະ. ພາກັນເດີນທາງມາແຕ່ບ້ານເອື້ອຍນວນເນາະ ບ້ານປ່າກ້ວຍພຸ້ນແຫຼະພີ່ນ້ອງເອີຍ. ປ່າກ້ວຍ ພໍດີວ່າເຮົາ ມື້ເຊົ້ານີ້ກະໄປແຕ່ເຊົ້າເນາະ. ມື້ເຊົ້ານີ້ອອກວຽກແຕ່ເຊົ້າ ເພາະວ່າພາວໄປອັນເບິ່ງຊ່າງເພິ່ນຕັ້ງເສົາເດ້. ຕັ້ງເສົາເຮືອນເສົາຊານເນາະ. ມີງານຢູ່ທາງນັ້ນພີ່ນ້ອງເອີຍ ແຕ່ເຊົ້າໆ. ຄືໄດ້ຍິນຂ່າວວ່າຊິໄປນອນພຸ້ນບໍ່ມື້ ບໍ່ ວານນີ້ ວ່າຊິນອນຢູ່ ຫາກມັນວ່າຊິ ໂອ້ ວ່າມັນພໍດີວ່າ ຫາຊິນອນກໍຄືບໍ່ໄດ້ປານໃດຊີ້ນະ. ກໍເລີຍວ່າຕິ ກໍເລີຍວ່າມີແຕ່ບອກຊ່າງວ່າ ໃຫ້ຄືຂຶ້ນເຮືອນຂຶ້ນຊານຫຍັງອີກແບບໜຶ່ງຫັ້ນນະ. ອັນນີ້ຍໍໄດ້ ເອົາ ມານີ້ວ່າແຊນ ກໍຊິບໍ່ນອນນະ ຄືບອກເດ້ ບອກໃຫ້ທາງເອື້ອຍນວນນະ ຫາຄົນໃນບ້ານເພິ່ນເພີ່ມອີກຊີ້ນະ. ກໍເລີຍບໍ່ໄດ້ນອນບັດນີ້ ມີແຕ່ວ່າໃຫ້ຢູ່ກ່ອນໂລດຫັ້ນນະ. ບໍ່ຕ້ອງຖ້າວ່າແຊນວ່າຊັ້ນນະ ພີ່ນ້ອງເອີຍເນາະ. ພໍດີມາເພື່ອອອກມາແຕ່ຫັ້ນກໍພໍດີຈົນຄ່ຳເນາະ. ຄ່ຳເລີຍ. ກຳລັງມາຮອດພີ້ກໍຈັກໂມງເບິ່ງນີ້ 4 ໂມງ 14 ພີ່ນ້ອງເອີຍເນາະ. 4 ໂມງ 14 4 ໂມງ 14 ນາທີເນາະ. ໂຕວ່າຈົນຄ່ຳເນາະ. ໄປແຕ່ເຊົ້າພີ່ນ້ອງເນາະ. ອອກມາແຕ່ເຊົ້າຈົນຄ່ຳ ແລ້ວກໍບໍ່ໄດ້ນັ້ນເດ້ພີ່ນ້ອງເອີຍ. ພໍດີມາບ້ານນ້ອງບຸນທະວີຕໍ່ບັດນີ້ເນາະ. ສັດອອກມາພີ້ ເພາະທາງມັນໂຄ້ງໆມາທາງນີ້ຢູ່ແລ້ວ. ແມ່ນ ພີ່ນ້ອງເອີຍ ທາງມັນໂຄ້ງມາທາງນີ້ພີ່ນ້ອງເອີຍເນາະ. ຂາກັບເຮົາກໍຊິເມືອເລີຍວ່າຊັ້ນຫັ້ນນະ. ກໍພໍດີວ່າຍັງບໍ່ທັນໄດ້ເຂົ້າບ້ານນັ້ນແຫຼະ ພຽງເຂົາຊິເວົ້າຊັ້ນເນາະ. ພໍດີເດີນໄປເຫັນຄລິບພີ່ນ້ອງເອີຍເນາະ ທາງອັນເບົາຕຽງ ແລ້ວກະໜ່ວຍງານນັ້ນເນາະ ໜ່ວຍງານກູ້ໄພບໍ່? ໜ້າຈະແມ່ນເນາະ ມູນນິທິເນາະ. ແມ່ນ ໜ່ວຍງານມູນນິທິນີ້ແຫຼະ ເວົ້າກໍບໍ່ຖືກວ່າຈັ່ງໃດກໍໄດ້ເນາະ. ແມ່ນຢູ່ ແມ່ນຢູ່. ນີ້ພີ່ນ້ອງເອີຍ ພໍດີເລື່ອນໄປເຫັນຄລິບນີ້ເນາະ. ເພິ່ນກຳລັງໄປ ອັນນີ້ຄລິບເບົາຍາວພີ່ນ້ອງເນາະ. ຄລິບເບົາຍາວ ເພິ່ນກຳລັງໄປສົ່ງລູກຢູ່ທີ່ປາສາດເນາະ. ປາສາດບ້ານພູໃຫຍ່ເດ້ເນາະ ແມ່ນບໍ່? ຢູ່ບ້ານເຮົານັ້ນແຫຼະພີ່ນ້ອງເອີຍ. ກຳລັງມາຮອດນີ້ໄດ໋ເບິ່ງເນາະ ກຳລັງມາຮອດຊ່ວງ 3 4 ໂມງນີ້ບໍ່ຈັກເນາະ. ຊ່ວງບ່າຍນີ້ເນາະ. ແມ່ນ ເພິ່ນຫາກໍປ່ອຍລົງບ່າຍໂມງໜຶ່ງນີ້. ເພິ່ນກຳລັງລົງໄດ້ຊົ່ວໂມງໜຶ່ງນີ້ເດ້ພີ່ນ້ອງເອີຍເນາະ. ກຳລັງໜ້າຈະແລ້ວເນາະ ກຳລັງ ຢ້ານເພິ່ນມາຮອດແຕ່ເຊົ້າພຸ້ນແຫຼະ ເພື່ອມາຮອດເຮືອນຮອດຊານແຫຼະ ຢ້ານວ່າເພິ່ນບໍ່ໄດ້ ຕຽມເນາະ. ແມ່ນໆ. ເອົາ ຫຼືວ່າຜູ້ FC ເພິ່ນເບິ່ງເພິ່ນກໍຊິຈັກ ເພາະວ່າຄືທາງເຮົາບັດໄປແຖວເຂດບ້ານນອກ ມັນບໍ່ມີສັນຍານ ມັນກໍເລີຍບໍ່ໄດ້ເບິ່ງຮອດຄລິບຜູ້ໃດ ພີ່ນ້ອງ. ໂດຍ ພີ່ນ້ອງເອີຍ ກໍຖືວ່າມາແລ້ວເນາະ ທາງອ້າຍບ່າວຍາວ ພີ່ນ້ອງເອີຍເນາະ. ແມ່ນ ທາງເຮົາກໍເຫັນໃນຄລິບເພິ່ນໄປສົ່ງລູກ ມ້ຽນລູກຢູ່ປ່າບ້ານເຮົາພຸ້ນແຫຼະເນາະ. ມາຮອດມາເຖິງແລ້ວ ພີ່ນ້ອງເອີຍ. ເອົາ ຈັ່ງໃດກໍທາງເຮົາກໍເສຍໃຈນຳທາງເພິ່ນ ພີ່ນ້ອງເນາະ ທີ່ສູນເສຍອ້າຍ ອ້າຍໂດຍແຫຼະເນາະ ອ້າຍແຫຼະເນາະ. ອ້າຍໄປ ພີ່ນ້ອງເອີຍເນາະ. ສາເຫດກໍເກີດອຸບັດຕິເຫດຢູ່ຝັ່ງໄທ ກຳແພງລົ້ມທັບເນາະ ຕາມທີ່ເຮົາເບິ່ງໃນຄລິບຫັ້ນນະ ພີ່ນ້ອງເອີຍເນາະ. ເພາະຄັນວ່າເຮົາກໍອອກມາວຽກແດ່ ຄັນຄືວ່າຢູ່ບ້ານຢູ່ຫຍັງກໍຊິໄປຢູ່ ພີ່ນ້ອງເອີຍເນາະ ຊິໄປສົ່ງນຳເພິ່ນຢູ່ເນາະ ບ່າວຈິດເນາະ. ແມ່ນ ມັນບໍ່ທັນ ພີ່ນ້ອງເອີຍເນາະ. ເພາະວ່າ ມັນບໍ່ທັນ ເຮົາວ່າຢູ່ຂ້າງນອກເດ້. ແມ່ນ ຄັນວ່າຢູ່ບ້ານຢູ່ຫຍັງກໍຮັກ ຢູ່ເຮືອນຢູ່ຫຍັງເພິ່ນກໍຊິນັ້ນຢູ່ແລ້ວວ່າເນາະ ບ້ານເຮົາຢູ່ບ້ານເຮົາເອງຢູ່ເນາະ. ເພາະວ່າເພິ່ນມາປຸບນີ້ເພິ່ນກໍໄປເລີຍ ພີ່ນ້ອງ ມາຮອດປຸບກໍແມ່ນໄປເລີຍເດ້. ສ່ວນມາກຈະເປັນຍາດຕິພີ່ນ້ອງເນາະ ຄືຄົນຢູ່ໃນເຂດບ້ານໆເຮົາກໍຜູ້ໃດເຂົາຮູ້ເຂົາກໍໄປເນາະ. ແມ່ນ ຜູ້ໃດບໍ່ຈັກຄືໄຮ່ຢູ່ນາກໍ ເພິ່ນມາຮອດເພິ່ນກໍໄປເລີຍ ວ່າສ່ວນຫຼາຍເພິ່ນບໍ່ໄດ້ໄວ້ໃດ. ມາແຕ່ຂ້າງນອກນີ້ ມາຮອດເຮືອນ ມາຮອດບ້ານປຸບແລ້ວກໍແມ່ນເພິ່ນຕຽມຂອງເທື່ອ ເຜີໆນີ້ໄປຮອດ ມາຮອດປຸບນີ້ເພິ່ນບໍ່ໄດ້ຢຸດຢູ່ບ້ານໃດ ລ່ວງເລີຍເນາະ ລ່ວງເລີຍໃດ. ເພິ່ນຄືວ່າແລ້ວກໍຄືທາງຄົນຢູ່ບ້ານນີ້ເພິ່ນຕຽມໄວ້ເດ້ເນາະ ຕຽມໄວ້ແລ້ວ ເບິ່ງຮອດປຸບກໍຄືແບບລ່ວງໄປເລີຍຫັ້ນນະ. ນີ້ຄືແບບວ່າບ້ານເຮົາແບບວ່າ ຄັນຄືໃນກໍລະນີເສຍແບບນີ້ນະ ແບບວ່າເພິ່ນບໍ່ຢາກໃຫ້ຢູ່ດົນຊີ້ນະ ໜ້າຈະເປັນແບບນັ້ນເນາະ. ກ່ອນອື່ນກໍຂໍສະແດງຄວາມເສຍອົກເສຍໃຈກັບທາງອ້າຍໆເພິ່ນ ພີ່ນ້ອງເອີຍເນາະ ໂດຍ ທີ່ເສຍອ້າຍອັນເປັນທີ່ຮັກເນາະ ທີ່ວ່າຄືເວົ້າແດ່ແຫຼະເນາະ ຄົນເນາະ ຄວາມຮັກຄວາມແພງຄືເວົ້າແດ່ເນາະ ມັນເປັນແບບນີ້ແຫຼະ ກະຕົກໃຈ ຄືເວົ້າແຫຼະ ຕົກໃຈ ວ່າຢູ່ ອັນເລື່ອງແບບຊີ້ນະ ບໍ່ມີໃຜຢາກໃຫ້ເກີດ ແຕ່ວ່າມັນກະເກີດນະ ແຕ່ວ່າມັນຊິຊ້າຫຼືເລັວຊີ້ນະ. ທຸກຄົນຕິ ທຸກຄົນ ແຕ່ວ່າຊິມາຊ້າຫຼືເລັວ ພີ່ນ້ອງ ເທົ່ານັ້ນແຫຼະເນາະ. ບໍ່ມີໃຜຮັບມັນໄດ້ດອກ ພີ່ນ້ອງ ແມ່ນ ໂຕນີ້ນະ ແຕ່ວ່າມັນບໍ່ມີໃຜຢາກໃຫ້ເກີດຂຶ້ນ ພີ່ນ້ອງເນາະ. ມີແຕ່ວ່າ ເອົາ ຜູ້ຢູ່ກະສູ້ຕໍ່ໄປເນາະ ເປັນກຳລັງໃຈໃຫ້ກັນຫັ້ນແຫຼະ ພີ່ນ້ອງເອີຍ ແມ່ນ ສູ້ໆຕໍ່ໄປ. ຄືທາງເຮົາກໍບໍ່ໄດ້ຢູ່ບ້ານນະ ມື້ນີ້ກໍເລີຍອອກມາແຕ່ວຽກແຕ່ເຊົ້າພຸ້ນ ກໍເລີຍບໍ່ໄດ້ກັບເຂົ້າໄປ ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍເນາະ. ຄືກໍລະນີຄັນຄືວ່າແຫຼະ ເພິ່ນມາແຕ່ພຸ້ນເນາະ. ແມ່ນ ເພິ່ນມາເພິ່ນກໍໄປເລີຍເດ້ ເພິ່ນກໍໄປເລີຍເດ້ ມັນກໍ ເຮົາກໍບໍ່ໄດ້ອັນນັ້ນ ພີ່ນ້ອງເອີຍ ເນາະ ເຮົາຢູ່ເຂດນອກ ເນາະ. ເອົາ ມື້ນີ້ກໍບໍ່ມີຫຍັງ ພີ່ນ້ອງເອີຍເນາະ ກໍມາບ້ານນ້ອງບຸນທະວີ ກ່ອນຊິເມືອບໍ່? ກ່ອນຊິເມືອນະ ເພາະວ່າຕອນນີ້ມັນກໍ 4 ໂມງແລ້ວເນາະ. 4 ໂມງແລ້ວເດ້. ດຽວເຂົ້າໄປຫານ້ອງບຸນທະວີຈັກໜ່ອຍ ແລ້ວກໍຊິເມືອຄືກັນ ພີ່ນ້ອງເອີຍເນາະ. ແມ່ນ ໄປແຕ່ເຊົ້າຈົນຄ່ຳ. ຖືວ່າຍໍສຳເລັດເບິດແລ້ວ ເຮືອນຂອງອ້າຍນວນກໍ ແຕ່ວ່າຍັງບໍ່ມີຄ່າອັນຫຍັງເກາະ ໄມ້ແປ້ນ ແລ້ວກະຄ່າສັງກະສີ ແລ້ວກະ ໄມ້ເຊັນ ໄມ້ເຊັນ ແມ່ຄັນໄດ ພີ່ນ້ອງເອີຍເນາະ ຕະປຸງຕະປູ ກະຫຼາຍຢ່າງຢູ່ ຄືວ່າແສນເຄີຍເວົ້າແຫຼະ ຄືທີ່ເຮົາເຮັດນີ້ ມັນຍັງບໍ່ໄດ້ພໍເບິດ ພີ່ນ້ອງເນາະ ເຮັດໄປເທົ່າທີ່ເຮັດໄດ້ ຫັ້ນນະ. ຄືຜູ້ໃຫຍ່ເພິ່ນກະ ເພິ່ນກະບໍ່ໄດ້ວ່າຊິເຮັດໃຫ້ແລ້ວເບິດດັງບາດດຽວຊີ້ນະ ກະຄືຖ້າວ່າທ່ານໃດຢາກຊ່ອຍ ຢາກສົມທົບ ຍິນດີນະ ຜູ້ເລັກໆຜູ້ນ້ອຍໆກໍໄດ້ເນາະ ພີ່ນ້ອງເອີຍ. ເອົາປະມານນັ້ນແຫຼະເນາະ ບ່າວຈິດເນາະ. ແມ່ນໆ ນີ້ເຮົາກໍແຈ້ງເພີ່ມເຕີມອີກ ສັງກະສີນີ້ເພິ່ນຈະເອົາສັງກະສີທຳມະດານີ້ແຫຼະ ສະຫຼຸບແລ້ວແມ່ນປ່ຽນແປງເບິດທຸກຢ່າງ ພີ່ນ້ອງເນາະ. ສັງກະສີກໍທຳມະດາ ຊ່ຳນີ້ກໍງາມ ແລ້ວ ກະຕາດແດ່ຊີ້ນະ. ແມ່ນ ແຕ່ວ່າມັນກໍຄືເຮົາປ່ຽນນີ້ຍ້ອນຫຍັງ ໃຫ້ມັນລົດງົບລົງມາ ຖືວ່າແບບວ່າບໍ່ໃຫ້ມັນ ກໍຄືເຮົາເອົາແບບນັ້ນມັນແພງເດ້ ໂລຊິງກໍແພງ ແພງໄປອີກນະ ແພງກວ່າສັງກະສີ ແລະທາງຜູ້ໃຫຍ່ເພິ່ນວ່າເອົາເງິນໃນສ່ວນນັ້ນນະໄປຊ່ອຍຄອບຄົວອື່ນອີກຊີ້ນະ. ເອີຍ ເພາະວ່າຢູ່ແຖວເຂດບ້ານໆນັ້ນ ເຂົາເຈົ້າກໍນິຍົມ ສ່ວນຫຼາຍກໍສັງກະສີທຳມະດາເນາະ ກໍຄືບ້ານຄືເມືອງນັ້ນແຫຼະ. ບັດນີ້ຄັນເຮັດ ມັນກໍຖືວ່າຄືກັນເບິດນະ ບັດນີ້ນະ ແລ້ວ ຄືກັນບັດນີ້ ຄັນເຮັດງາມກວ່າຫັ້ນ ບັດຈັກໜ່ອຍນັ້ນກັນແນ່ເນາະ. ຖືວ່າເຂົາ ຖືວ່າຄືກັນເບິດເນາະ. ແມ່ນ ເຮັດໃຫ້ມັນຄືກັນກັບບ້ານເຂົາຫັ້ນແຫຼະ ພີ່ນ້ອງ. ໂດຍ ໄປຊະພີ່ນ້ອງເອີຍເນາະ ທາງບ່າວແສນກໍຊິບໍ່ໄດ້ເວົ້າຫຍັງຫຼາຍພີ່ນ້ອງເນາະ ມີແຕ່ວ່າຊິໄປທັກທາຍສະບາຍດີທາງນ້ອງສາຍຟ້າເພິ່ນກ່ອນເນາະ. ແມ່ນ ໄປ ບໍ່ຈິດ ໄປຊັ້ນໄປ ພີ່ນ້ອງເອີຍເນາະ ໄປຄືກັນແຫຼະ ອັນນີ້ກໍໄດ້ຊື້ຂະໜົມມາຕ້ອນເພິ່ນ ພີ່ນ້ອງເນາະ ແລ້ວກໍຊິເມືອ ອັນນີ້ກໍໄດ້ ຄ່ຳພຸ້ນແຫຼະ ເພື່ອຮອດກັນເນາະ ບ້ານເຮົາກໍ ໄປໆ ພີ່ນ້ອງເອີຍ ໄປກ່ອນໄປ ໂດຍ ໂດຍ ດຽວຊິວ່າ ໂອ້ ພີ່ນ້ອງເອີຍ ພາບກໍເປັນຊິເປັນຍ້ອນແສງນີ້ເດີ ພີ່ນ້ອງເດີ ຜູ້ ຍັງບໍ່ທັນໄດ້ຄ່ຳ ແຕ່ວ່າກໍມືດແລ້ວເດ້ ພາບມັນສະທ້ອນແສງ ພີ່ນ້ອງເອີຍເນາະ ບັນຍາກາດຄ່ອຍຄ່ຳຍາມແລງ ພີ່ນ້ອງເອີຍ ປາໂທ້ ມາມື້ນີ້ກໍຄືງຽບເນາະ ພີ່ນ້ອງເນາະ ເພາະວ່າທາງບ່າວລີເພິ່ນກໍຄືຊິໄປພຸ້ນແຫຼະເນາະ ຢູ່ທາງບ້ານພຸ້ນແຫຼະ ເພາະວ່າລາວກໍອອກມາຊ່ວຍເດ້ບ່າວລີ ແຕ່ລະມື້ຄ່ຳໄດ້ເພິ່ນມາ ພີ່ນ້ອງເອີຍ ເອົາ ຄ່ຳມືດເຕີບພຸ້ນແຫຼະເພິ່ນມາແຕ່ລະມື້ ມີໃຜແດ່ເດ້ມາຫານ້ອງສາຍຟ້າມື້ນີ້ເນາະ ມຸງແລ້ວແຫຼະບໍ່ ຫ້ອງນ້ຳເພິ່ນ ໂຕ ລາວເຮັດຫຍັງເດ້ນີ້ເນາະ ແຫ້ງແລ້ວ ມັນແຫ້ງແລ້ວ ພຸ້ນ ຄືທີ່ພຸ້ນຈະກ່ອນນີ້ ຫຍັງນະ ເຮັດຫຍັງນະ ເຈີງານໜັກເລີຍ ເຈີງານໜັກເລີຍ ສະບາຍດີ ຮະ ສະບາຍດີ ງານໜັກເລີຍ ນ້ອງບຸນທະວີກັບນ້ອງ ປ້າ ຊ້ຳເຊົ້າເລີຍເວີຍ ຊ້ຳແລງ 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 ບໍ່ຊ້ຳເຊົ້າເນາະ ໂອ້ ໂບກບໍ່ ປັ້ນ ກຳລັງປັ້ນເນາະ ແມ່ນ ປັ້ນ ແຫ້ງເດ້ ລົງສະບາຍໂມງແຫ້ງ ຊ້ຳແລງ ພີ່ນ້ອງ ບໍ່ຊ້ຳເຊົ້າ ແລ້ວເຂົ້າບານປະຕູເລີຍວ່າ ໂອ້ ທາງນີ້ກໍແລ້ວແລ້ວນີ້ເນາະ ແມ່ນ ປັ້ນແລ້ວ ແລ້ວກໍຕິດບານປະຕູກໍຖືວ່າພ້ອມໃຊ້ງານເນາະ ແມ່ນ ຄັກອີ່ຫຼີ ທາງຊ່າງເພິ່ນກໍກຳລັງປັ້ນ ປັ້ນ ປັ້ນຢູ່ ພີ່ນ້ອງເອີຍ ໂອ້ ໂທ້ ເບິ່ງ ໄປແລ່ນເລີຍ ທາງສາຍຟ້າ ໂຕ ປັບ ໝາກສິບເລີຍ ໄປ ເອົາ ເອົາ ແອມເຢຍເດີ ເອົາແປ້ງຮອງເດີ ຢ່າເອົາມືລູບຂຶ້ນຄືເຕົາເດ້ ເອົານີ້ ເອົານີ້ ໂຕນີ້ ເອົາໂຕໃຫຍ່ໆ ເອົາ ນີ້ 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 ໂຕໃຫຍ່ນີ້ມາຮອງ ເຮັດຫຍັງນະ ນີ້ ນວດໃສ່ໂຕນັ້ນແຫຼະ ຊິໂບກບໍ່ອັນນີ້ກໍໄດ້ ອໍ ເອົາໂຕນັ້ນເລີຍເນາະ ເອົາລອງໄປເບິ່ງ ເອົາເຮັດ ຄວັກຂຶ້ນ ຄວັກຂຶ້ນ ປັບຂຶ້ນອີກ ແຂງໆ ແປະໃສ່ບາດນີ້ ແປະໃສ່ ແປະໃສ່ນີ້ ລົມ ລົມ ປັບ ໂອ້ ເອົາ ບາດນີ້ພີ່ນ້ອງເນາະ ກຳລັງເຮັດເບິ່ງ ຊ່ວຍນ້ອງເຈົ້າບາດ ເອົາມືຮຸບຂຶ້ນຄືເຕົາຈ້າ ຄືປູກເຕົາເລີຍເນາະ ມັນຕ້ອງເອົາໃສ່ ເອົາໃສ່ແຕ່ລຸ່ມຂຶ້ນເທິງລະຫວາ ເອົາມືເປີດຄືເຮັດຄືຮູບເຕົານີ້ເປັນຫຍັງບໍ່ ແລ້ວກໍລູບ ລູບ ລູບໂລດ ທາງນ້ອງໆເພິ່ນກຳລັງພາກັນໂບກແອວຫ້ອງນ້ຳເນາະ ຄັກໆໆໆ ພີ່ນ້ອງເອີຍ ນ້ອງສາຍຟ້ານີ້ເກັ່ງອີ່ຫຼີ ນ້ອງສາຍຟ້ານີ້ເນາະ ແຕັດເນາະ ແປະໃສ່ ມານັ້ນນຳ ໂອ້ ເອົາຂຶ້ນມາສູງໆ ເອົາແຖວແອວມັນໄວ້ ເຮັດແອວມັນລະອຽດເບິ່ງແຫຼະ ຄືວ່າຜ່ານງານ ສົມການຮຽບຮ້ອຍ ຮູ້ຈັກເຮັດອີກໄດ໋ ເຂົ້າ ເຈົ້າ ສະບາຍ ງຽບເນາະມື້ນີ້ເນາະ ງຽບ ມີໃຜແດ່ຂຶ້ນມາພໍ່ຊ່າງມື້ນີ້? ເຫັນບ່າວທິບ ບ່າວຫວຽດບໍ່? ໂອ້ ເນາະ ຄືວ່າໄດ້ທາງອັນບ່າວລີເພິ່ນກໍ ເພິ່ນໄປປ່າເນາະ ເພິ່ນຈະໄປອັນ ສົ່ງລູກອ້າຍບ່າວຍາວເພິ່ນມາຮອດແລ້ວເດ້ ມາແລ້ວບໍ່? ມາຮອດແລ້ວ ໂອ້ ມາຮອດ ມາຮອດເບິ່ງ ອາດຈະເປັນຊ່ວງບ່າຍໆນີ້ແຫຼະ ກໍບໍ່ໄດ້ໄປ ທາງເຮົາກໍຄືວ່າແຫຼະ ຢູ່ຂ້າງນອກເນາະ ເພິ່ນແບບວ່າ ເພິ່ນກໍ ເພິ່ນກຳລັງມາຮອດເດ້ ຄືເຮົາອອກມາແຕ່ເຊົ້າພຸ້ນບາດນີ້ ແມ່ນແລ້ວ ເຈົ້າໄປຍໍເຮືອນແມ່ນບໍ່? ແມ່ນ ໄປຍໍເຮືອນແຕ່ເຊົ້າ ເຊົ້ານີ້ກະ ວານນີ້ຂ້ອຍເບິ່ງຄລິບວ່າ ມີຫຍັງອັນນັ້ນອັນນີ້ ເປັນເຄື່ອງເຈົ້າຊື້ມາຍໍເຮືອນ ປາດຂຶ້ນເທິງ ໂດຍ ເສົາເມື່ອວານນີ້ນະ ເສົາມັນບໍ່ພຽງກັນ ໄດ້ແກ້ໄຂໃໝ່ ໂອ້ຍວ່າ ຄັນແມ່ນວ່າເຮັດແອວແບບເປັນຕຸ່ມເປັນຕຸ່ມນີ້ ມາໃຫ້ນ້ອງສາຍຟ້າເຮັດໃຫ້ເລີຍກໍໄດ້. ບໍ່ຕ້ອງຍາກນະ. ເບີໜຶ່ງໂລດ. ເບີໜຶ່ງໂລດ ເຮັດເປັນຕຸ່ມເປັນຕຸ່ມນີ້. ເທເອົາຂີ້ດິນເລີຍມັນນະ. ໃສ່ໄປໂລດ ໃສ່ໄປໂລດ. ສູດເພິ່ນອັນນີ້ເດ້ນ້ອງບຸນທະວີ. ໂອ້ ໃສ່ຈົນເບິດພຸ້ນບໍ່? ໃສ່ຈົນເບິດ. ບໍ່ສ້າງວ່າເຮັດ. ໂອ້ຍ ມັນເຫຍຫຼາຍເດີ. ໂອ້ຍ ຈະມາເບິ່ງກ່ອນທາງ ເກັບຄືນ ເກັບຄືນ. ເອົາ ເອົາ ຢູທູບຂີ້ດິນເຕັມໝົດເລີຍ. ອັນນີ້ຍັງຊິເຮັດຂັ້ນໄດບໍ່ ຫຼືວ່າເຮັດເອົາແນວງອຍເອົາຊື່ໆບໍ່? ເພາະວ່າບາງເທື່ອຄັນເຮັດກະ ມັນຍັງ ກະຍັງຊິ ບາງເທື່ອເຮົາໄດ້ຖົມດິນຖົມຫຍັງກະຄືເກົ່າເນາະ. ອັນນີ້ບໍ່ຊ່າງບໍ່ໄດ້ເຮັດ ພໍດີກັບອັນວ່າ ຖົມດິນໄດ້ບໍ່? ໜ້າພື້ນຖົມດິນເລີຍອັນນີ້ນະ. ແມ່ນ ຄືໄດ້ຖົມດິນເນາະ. ເປັນໄດ ນ້ອງສາຍຟ້າ ອັນນີ້ຫຳ ລະວັນ ລະວັນເນາະ. ນີ້ເຈົ້າກໍລູກກິນ ດື່ມເຢັນໆ ດື່ມເຢັນໆ. ແປະໃສ່ໂລດລູກ ແປະໃສ່ນີ້. ພໍແລ້ວ ໂອເຄແລ້ວ ຍ້າຍມານີ້ ວ່າໄປເຮັດເອງດອກ ສິບ ມັນຊຸດ ໃສ່ສ້າງຄັກກະດີນີ້ເນາະ. ໂອເຄແລ້ວ ເຮັດມັນເຕັມໂລດ. ໃຫ້ມັນເພບໍ່? ໃຫ້ມັນເພບໍ່? ສ້າງເລີຍ ເຮັດເຕັມຫາຄ່ຳມັນຊິບໍ່ແລ້ວບໍ່? ເຮັດຢູ່ຫັ້ນແຫຼະເນາະ. ຄຸມໄດ້ສ້າງນີ້ເນາະ. ບົດທົດສອບນະນີ້ເນາະ. ບົດທົດສອບ ບົດທົດລອງ. ຕ້ອງເອົາຄະແນນປັບໝາກ 10 ໂລດ. ໂອ້ ຫຼັງຄາ ໄດ້ວ່າແຕ່ເຊົ້າ ແລ້ວ ແລ້ວພີ່ນ້ອງເນາະ. ຫຼັງຄຸມຫຼັງຄາກໍຖືວ່າມຸງຮຽບຮ້ອຍເນາະ ສີແດງຕ້ອງ. ໂອ້ຍ ຄັກອີ່ຫຼີ. ແດງ ຂໍແດງໄວ້ກ່ອນ. ງາມອີ່ຫຼີນີ້ ສຸດຍອດໂລດອັນນີ້. ສາວນ້ອຍ ສອງຫ້ອງມັນໂລດງາມຕິເນາະ. ເປັນໜູນາ ບໍ່ໃຫ້ໄດ້ ເອົາ ເຈົ້ານີ້ ປູນມາ ມາ. ເຮືອນນ້ອງຫຼ້າກໍບໍ່ແຊນໄດ້ເຮັດ ແຕ່ວ່າເຮົາບໍ່ໄດ້ເອົາປະຕູຢາງໄວ້ຊີ້ແຕ່ກ່ອນ. ພໍ ເຈົ້ານະ ອັນໄວ້ເດີ ສອງຫ້ອງບໍ່ຊິໄດ້ວ່າຊັ້ນເຮັດກະ ງາມເດີ. ເກັ່ງບໍ່ນະ ໂອເຄບໍ່ນະ. ໂອເຄບໍ່ນະ. ໂອເຄຫົວໜ້າຕິ. ຄັກນານ້ອງສາຍຟ້ານີ້ເນາະ. ກິນມືແລ້ວ ບາດໃຫ້ລູກນ້ອງແລ້ວເດີຫົວໜ້າ. ໃຄກວ່າ ໃຄກວ່າຢູ່ ໃຄກວ່າ. ຖ້າວ່າບໍ່ຜ່ານນະ ມາເຮັດເອງເດີຫົວໜ້າເດີ ມາເອງເດີ. ແຕ່ວ່າຫົວໜ້າເຮັດໄດ້ບໍ່? ຫົວໜ້າເຮັດເລີຍ. ໄປວ່າເມື່ອຍເດີຫົວໜ້າເອີຍ. ມີແຕ່ບອກ ມີແຕ່ບອກຫົວໜ້າມາເຮັດເອງເດີ. ເອົາ ຄົນຫວຽດເຂົາເຈົ້າອັນວ່າເວົ້າກັນຢູ່ເດ້ເນາະ ເວົ້າຫຍອກກັນຢູ່ເດ້. ສີດນ້ຳໃສ່ກ່ອນນ້ອງບຸນທະວີ ນ້ຳໃສ່ແລ້ວບໍ່? ນ້ຳ ນ້ຳໃສ່ ນ້ຳໃສ່ກ່ອນ ຊິບໍ່ຈັບ ເພາະວ່າກຳລັງ ຊຸ່ມໆກ່ອນ ເກັບງານນຳວ່າແລ້ວກັນເນາະ. ສີດນ້ຳໃສ່ແລ້ວຈະໂບກໃສ່ ເກັບງານເກັບການພີ່ນ້ອງເອີຍ. ໂລ່ງໂຈ້ງບາດນີ້ພີ່ນ້ອງເອີຍເນາະ. ເປັນໄວດອກ ແກະເພື່ອນມື ສາວບໍ່ມັກວ່າ ສາວມັກບໍ່ນີ້. ເນາະ ເຮັດເອົາແນ່ເນາະ. ເອົາ ເຮືອນງາມແລ້ວກ່ອນ. ບໍ່ໄດ້ອັດຂໍ້ກັນຫຍັງພາຍໃນເດ້. ຍັງບໍ່ທັນໄດ້ນັ້ນດອກ ສ່ຳນີ້ເນາະ ຍັງລັງຮຽນຮູ້. ໂອ້ ງາມເດີ ຜ່ານແລ້ວນີ້. ຄືແທ້ໆ ນ້ອງສາຍຟ້າ ສາຍຟ້າເຮັດໂອເຄເດ້ ສາຍຟ້າເຮັດ. ໂອ້ຍ ຄືລູກຄືເຕົານີ້ໄປຍັງບໍ່ຜ່ານ. ວ່າແລ້ວເມືອຢູ່ວ່າ ຮະ? ມາງຽບໆ ມາແບບນີ້ ບໍ່ຈິດມາບໍ່ເວົ້າບໍ່ວ່າຫຍັງເລີຍເນາະ. ເວົ້າແດ່ເຈົ້າກະ. ເຫັນນ້ອງໆເພິ່ນເຮັດພີ່ນ້ອງເອີຍເນາະ. ໂອ້ ເບິ່ງ ເພາະວ່າບໍ່ຈິດເອງກໍຍັງເຮັດບໍ່ເປັນຊ່ຳນ້ອງໆເພິ່ນເດ້ນີ້. ເຮັດ FC ເພິ່ນຍັງມັກເບິ່ງ. ເອົາ ເນາະ ບໍ່ຈິດເອົາມືໂລດໂອບຄືເຕົານີ້. ມືລູບບໍ່? ແມ່ນ ທີ່ວ່າເອົາມືລູບໂອບຄືເຕົານີ້ເດ້. ຈະພໍຍັງບອກນ້ອງໆ ແມ່ນແລ້ວ ມືລອກເບິດຕິ. ເຫຍື່ອລົງເລີຍເນາະ. ມືລອກເບິດ. ມືຊິບໍ່ ໂອ້ ງ່າຍບໍ່? ລອກງ່າຍບໍ່? ທັງຕີນ ທັງຕີນທັງມື ກັດເດ້ ກັດ. ຄັກຫຼາຍ. ເປັນຈັ່ງໃດ ມີຂ່າວຫຍັງເພີ່ມເຕີມອີກຢູ່ບໍ່ ພໍ່ຊ່າງ? ເພິ່ນມາແຈ້ງມາຫຍັງເພີ່ມເຕີມອີກຫຼືບໍ່? ບໍ່ ມີແຕ່ເຮັດເກົ່າກັນ ວຽກສອງຫ້ອງຫັ້ນລະ. ນ້ຳຊິດໃສ່ແລ້ວ ໃສ່ມັນຫຼາຍໆໂລດລູກ ໃສ່ມັນເຕັມໂລດ ລຸກໆ ໜາໆ ຫຼືເປົ່າ? ໃສ່ນ້ຳໂລດ. ແລ້ວກໍຍັງບໍ່ທັນໄດ້ມີຂ່າວຫຍັງເພີ່ມເຕີມເນາະ. ໃສ່ນ້ຳກ່ອນເດີ ແລ້ວຫ້ອງນ້ຳກ່ອນນະ ບໍ່ໄດ້ກັນເນາະ. ແລ້ວຫ້ອງນ້ຳຫ້ອງໃນແລ້ວເພິ່ນຈັ່ງວ່າກັນ. ອໍ ມາກ່ອນ ອັນເຕັ້ນນະ. ລົມໜາວຄັກເນາະ ລົມເລີ່ມໜາວແລ້ວ. ຈັ່ງໃດພໍ່ຊ່າງນອນຢູ່ໃນອັນນ່າ ກໍຍັງໜາວເດ້ນີ້. ແຮງ ແຮງກໍໜາວແລ້ວແຫຼະ. ລົມເດ້ ຄັກບາດນີ້. ນ້ອງສາຍຟ້າ. ນີ້ທາງນ້ອງເພິ່ນປະສົມປູນພີ່ນ້ອງເອີຍເນາະ. ຜູ້ຊ່ວຍກັບແລ້ວບໍ່ຊ່າງ? ກັບແລ້ວ ກັບແລ້ວເນາະ. ຜູ້ຊ່ວຍກັບແລ້ວພີ່ນ້ອງເອີຍ. ບໍ່ໄດ້ແລ້ວ. ຕັກເອງແຫຼະເນາະ. ເບິດໄວ້ ເບິດແລ້ວບໍ່ ອັນກິນນີ້ນະ? ເບິດແລ້ວ. ບໍ່ແລ້ວ ຍັງບໍ່ແລ້ວຢູ່ເນາະ. ເອົາໜ້ອຍໜຶ່ງ ຈະໄດ້ບໍ່ແພ້ບຸນທະວີ ຈະບຸນເຫຼືອ. ໂອ້ ເພິ່ນດຸຂະໜາດເດ້ນ້ອງສາຍຟ້າເນາະ. ພີ່ນ້ອງເອີຍ ດຳມາລຳ ຫັນເຕັນເຕັນ. ມື້ແລງ ນີ້ສຸດທ້າຍບໍ່ຊ່າງ? ຮະ? ສຸດທ້າຍບໍ່? ສຸດທ້າຍແລ້ວ. ຍັງບໍ່ໄດ້ກັບແຫຼະວ່າພໍ່ຊ່າງມື້ນີ້ກະ ຍັງຢູ່ເນາະ. ການເລີຍ ເອົາເຄື່ອງມາ ໄປຍັງໄດ້ກວ່າ ປ້າ ບໍ່ລົມບໍ່ລົມ ຕ້ອງໄດ້ກູ້ມ້ຽນເນາະ. ເພາະວ່າລົມແຮງເນາະ ລົມແຮງກໍໄດ້ກູ້ມ້ຽນເດີພີ່ນ້ອງເອີຍ. ໂທ້ ຍັງຄລິບເມື່ອວານນີ້ບໍ່? ໄດ້ຍິນຄືວ່າເຂົາຖຽງກັນບໍ່? ຮະ? ເຂົາຕີກັນບໍ່? ໄປຊະພີ່ນ້ອງເອີຍເນາະ ທາງບ່າວແສນກໍຈະຂໍຈົບຄລິບໄວ້ສ່ຳນີ້ສາກ່ອນ. ຕິດຕາມເບິ່ງໃນຄລິບຕໍ່ໄປອີກເດີພີ່ນ້ອງເດີ. ຜິດພາດຈັ່ງໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆ. ຂໍໃຫ້ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີ ປາສະຈາກໂລກໄພໄຂ້ເຈັບທັງປວງເນາະ. ສຳລັບນີ້ລຳລາໄປກ່ອນ ຝາກພີ່ນ້ອງກົດໄລກົດແຊກົດຕິດຕາມ ເປັນກຳລັງແຮງໃຈໃຫ້ແດ່ເດີເນາະພີ່ນ້ອງເນາະ ແລ້ວກໍເບິ່ງໂຄສະນາໃຫ້ແດ່. ສຳລັບຄລິບນີ້ລຳລາໄປກ່ອນແລ້ວ ສະບາຍດີ.